າຍດີນະ ສະບັດດີນະ ສະບາຍດີ ສະບັດດີ FC ເບິດສູ່ໆທຸກຄົນເນາະ. ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້. ຫຼັງຈາກຂຶ້ນຈາກດຳໄຮ່ດຳນາແລ້ວ ເຮົາກໍຊິພາທຸກຄົນໄປຫາແນວຢູ່ແນວກິນເນາະ ເພາະວ່າຢູ່ຕາມບ້ານນອກຄອກນາ ເຮົາກໍຕ້ອງແບບໄປຫາແນວຢູ່ແນວກິນເນາະ. ມື້ນີ້ເຮົາຊິພາທຸກຄົນໄປຫາແນວຢູ່ແນວກິນເນາະ. ກ່ອນອື່ນເບິດ ເຮົາກໍມາຫັກໝາກກະໂພດກ່ອນ ຫຼືໝາກກະໂພດ ຫຼືໝາກສາລອຍເນາະ ເພື່ອເອົາໄປຕົ້ມໄວ້ເນາະ. ເຮົາກໍຊິພາທຸກຄົນໄປຫາຊິດເບັດເນາະ ມື້ນີ້ເນາະ. ຫຼັງຈາກທີ່ເຮົາຂຶ້ນແຕ່ດຳໄຮ່ດຳນາແລ້ວ ເຮົາຊິພາທຸກຄົນໄປຫາຊິດເບັດ ຫາແນວຢູ່ແນວກິນ ແບບວ່າຕາມຊົນນະບົດເຮົາ ຄັນບໍ່ຫາກໍບໍ່ໄດ້ກິນເນາະ. ຊີວິດບ້ານນອກຄອກນາກໍແບບວ່າເມື່ອຍເນາະ ເພື່ອຊິຢູ່ໄດ້ບ້ານນອກກໍບໍ່ຄ່ອຍງ່າຍເນາະ. ຫຼາຍຄົນກໍວ່າ ໂອ້ຍ ຢູ່ຕາມພູຜາປ່າດົງ ຢູ່ຕາມທຳມະຊາດ ຢູ່ຕາມທຳມະຊາດກໍເມື່ອຍເນາະ. ເຮົາຕ້ອງໄດ້ສູ້ຄູ່ມື້ເນາະ ຕ້ອງໄດ້ເຮັດວຽກເຮັດງານຈຶ່ງຊິຢູ່ໄດ້ເນາະ. ຊົນນະບົດກໍຢູ່ຍາກເນາະ ເພາະວ່າເກືອ ປາແດກ ແປ້ງນົວ ແຟັບ ສະບູ ຢາສະຜົມ ອີ່ຫຍັງກໍແພງ ເພາະວ່າສ່ວນຫຼາຍເຮົາແມ່ນໃຊ້ເຄື່ອງມາແຕ່ຝັ່ງໄທເນາະ. ແບບວ່າເຄື່ອງຢູ່ຝັ່ງລາວເອງມັນກໍຈັກແນວໃດເນາະ ສິນຄ້າຢູ່ຝັ່ງລາວມັນກໍບໍ່ຄ່ອຍດີເທົ່າສິນຄ້າຢູ່ຝັ່ງໄທເນາະ. ຄົນລາວນີ້ຮິດຮອດການໃຊ້ສິນຄ້າມາແຕ່ຝັ່ງໄທ. ສົມມຸດວ່າເງິນບາດມັນແລ່ນຂຶ້ນເນາະ ຈາກແຕ່ກີ້ແລ້ວ ເງິນບາດນີ້ປົກກະຕິ 1,000 ຕໍ່ 250,000 ເນາະ ມາປັດຈຸບັນນີ້ 1,000 ມັນຖືກຢູ່ 600,000 ເທົ່າໃດ 630,000 ເນາະ. ແລ້ວຄວາມແຕກຕ່າງກັນ ຈາກແປ້ງນົວຖົງໜຶ່ງ 5,000 ກາຍເປັນຖົງໜຶ່ງ 20,000 ກີບ. ທຸກຄົນວ່າຢູ່ຍາກຢູ່ບໍ່? ໂຄດຢູ່ຍາກເລີຍເນາະ. ແບບວ່າເຮົາຕ້ອງໄດ້ເຮັດວຽກໜັກຂຶ້ນກວ່າເກົ່າ ຄົນຢູ່ຕາມຊົນນະບົດເຮົາກໍຕ້ອງໄດ້ເຮັດວຽກໜັກຂຶ້ນກວ່າເກົ່າ ເພື່ອສູ້ກັບເຄື່ອງໃຊ້ເຄື່ອງສອຍໃນເຮືອນໃນຊານ ເພາະວ່າສ່ວນຫຼາຍຄົນລາວມັກໃຊ້ເຄື່ອງຂອງໄທເນາະ. ນັບແຕ່ລົດກໍມັກໃຊ້ລົດໄທ ຄົນມີເງິນສ່ວນຫຼາຍເຂົາໃຊ້ແຕ່ຂອງໄທເນາະ ສ່ວນຄົນບໍ່ມີເງິນກໍຊິໄດ້ໃຊ້ຂອງຈີນແດ່. ລົດຈີນມັນອາດຊິຖືກກວ່າລົດໄທ ຫຼືວ່າຄືລົດໄຖນາ ຄືລົດໄຖນານ້ອງອອນນີ້ກໍ ມັນກໍລົ້ນຫຼາຍປີ ມັນກໍຕາຍແລ້ວ. ດຽວນີ້ນ້ອງອອນກໍເລີຍໃຊ້ລົດເອື້ອຍເນາະ ເພາະລົດເຈົ້າຂອງມັນຕາຍແລ້ວ ເພາະວ່າລົດຈີນເດ້. ຄັນເປັນລົດໄທມັນກໍຊິໄດ້ໃຊ້ດົນນານເນາະ ຄັນເປັນລົດຈີນມັນຄາວດຽວມັນກໍຕາຍເນາະ. ຈັກຫຍັງມັນແມ່ນຫຍັງເນາະ ນ້ອງກໍບໍ່ເຂົ້າໃຈເນາະ ຈັກມັນເພ ມັນຫຍັງ ມັນຄວັນແຮງ ຊັ້ນຊີ້ ໃຊ້ມານີ້ກໍເປັນສິບໆປີແລ້ວເນາະ ຫຼາຍແລ້ວ. ສ່ວນຫຼາຍຄົນລາວມັກໃຊ້ເຄື່ອງໄທເນາະ ຈັ່ງຊີ້ລະ ຄືວ່າເງິນຂຶ້ນ ເກືອ ປາແດກ ແປ້ງນົວ ເກືອເຮົາໃຊ້ຂອງຄົນລາວເອງເນາະ ສ່ວນແປ້ງນົວ ແຟັບ ສະບູ ແມ່ນຂອງມາແຕ່ໄທເບິດເນາະ. ສ່ວນຫຼາຍແມ່ນເຮົາໃຊ້ຂອງໄທ ບາງຄື ນັບແຕ່ເສື້ອຜ້າ ແບບເຮົານຸ່ງຫຍັງ ສ່ວນຫຼາຍແມ່ນຂອງໄທເບິດເນາະ ມັນມາແຕ່ໄທ. ຂອງລາວເອງຫັ້ນມັນບໍ່ແມ່ນ ສ່ວນໜ້ອຍເນາະ. ສ່ວນຫຼາຍຄົນລາວນີ້ມັກໃຊ້ຂອງໄທເນາະ. ສ່ວນເງິນແບບວ່າ ເງິນນີ້ມັນຂຶ້ນຄ່າແຮງເນາະ ເງິນບາດກັບເງິນກີບ ແບບວ່າ ສົມມຸດວ່າເງິນກີບເຮົານີ້ 1,000 ກີບນີ້ບໍ່ມີຄວາມໝາຍຫຍັງເລີຍ ຊື້ຂະໜົມກ້ອນໜຶ່ງກໍຍັງບໍ່ໄດ້ເນາະ. ສຳລັບເງິນບາດໄທ 1,000 ສາມາດຊື້ເຂົ້າໄດ້ສອບໜຶ່ງເນາະ 1,000 1,000 ບາດ. ແຕ່ກີ້ເຂົ້າສອບໜຶ່ງມີແຕ່ 250,000 ເພາະວ່າເງິນບາດຂຶ້ນ ເຂົ້າກໍຂຶ້ນອີກ. ເພາະວ່າຍ້ອນຫຍັງເຂົ້າຈຶ່ງຂຶ້ນ ເພາະວ່າຄົນລາວເຮົາໃຊ້ປຸຍໄທອີກເນາະ ມີຫຍັງກໍໃຊ້ແຕ່ຂອງໄທ ນັບແຕ່ປຸຍໃສ່ນາກໍຂອງໄທເນາະ ລົດກໍຂອງໄທ ອີ່ຫຍັງ ນັບແຕ່ບັກກະໂພດ ສາລີທີ່ເຮົາປູກເນາະ ແນວພັນກໍຍັງໄດ້ນຳມາແຕ່ຝັ່ງໄທເນາະ ວ່າຂອງລາວເອງບໍ່ຄ່ອຍມີເນາະ. ຜະລິດຕະພັນຂອງເຈົ້າຂອງແບຣນເປັນຂອງລາວ ສ່ວນເຈົ້າຂອງແບຣນເປັນຂອງລາວຢູ່ ກໍແຕ່ຜະລິດມາແຕ່ຝັ່ງໄທອີກວ່າຊັ້ນ ໂຮງງານຜະລິດແມ່ນຢູ່ຝັ່ງໄທ ສ່ວນຫຼາຍແມ່ນນຳເຂົ້າມີແຕ່ຂອງໄທເບິດເນາະ. ຄົນລາວນິຍົມໃຊ້ເຄື່ອງໄທເນາະ ເພາະວ່າເຄື່ອງຂອງຄົນໄທນີ້ດີເນາະ ບໍ່ວ່າເປັນແຟັບ ເປັນສະບູອີ່ຫຍັງມັນກໍຊິດີ ນັບແຕ່ຢາສະຜົມອີ່ຫຍັງກໍແມ່ນນຳມາແຕ່ໄທເບິດ. ສະນັ້ນເນາະ ເຄື່ອງຂອງມັນແພງ ມັນກໍເປັນເລື່ອງປົກກະຕິເນາະ ແບບວ່າຄົນລາວເຮົາກໍຕ້ອງໄດ້ເຮັດວຽກໜັກຂຶ້ນ ຈາກເຮັດນາ ເຄີຍເຮັດສ່ຳພໍໄດ້ຢູ່ໄດ້ກິນ ເຮົາກໍຕ້ອງໄດ້ເຮັດຫຼາຍຂຶ້ນກວ່າເກົ່າ ເພາະວ່າເສດຖະກິດມັນເຟີ້ ຈາກເຄີຍເຜົາຖ່ານຂາຍ ຈາກເຕົາໜຶ່ງກໍກາຍເປັນສອງເຕົາ ເຮົາຕ້ອງໄດ້ຂະຫຍາຍເພີ່ມ. ຄັນເຮົາບໍ່ເຮັດເພີ່ມ ມັນກໍຕ້ອງຢູ່ບໍ່ໄດ້ເນາະ ເພາະວ່າເກືອ ປາແດກ ແປ້ງນົວມັນແພງ ເຄື່ອງຂອງມັນແພງ. ດຽວນີ້ຄ່າໄຟກໍແພງ ແພງເນາະ ຄ່າໄຟກໍແພງຂຶ້ນ ອີ່ຫຍັງກໍແພງ ແພງ ແພງໄປເບິດ. ຢາກໃຫ້ທຸກຄົນເອົາໃຈຊ່ອຍຄົນລາວແດ່ເດີ ຄົນລາວ ແຕ່ວ່າເຄື່ອງຂອງມັນແພງຫຼາຍ ເງິນຄຳກໍຫາຍາກ. ຄົນລາວຢູ່ຕາມຊົນນະບົດນີ້ສ່ວນຫຼາຍທຸກເນາະ ແມ່ນທຸກທຳມະດາ ໂຄດທຸກເລີຍ. ແບບວ່າແນວທາງຫາເງິນກໍແມ່ນໃຊ້ເຫື່ອໃຊ້ແຮງຫາເນາະ ຄັນບໍ່ເຮັດອີ່ຫຼີອີ່ຫຼໍກໍແມ່ນບໍ່ໄດ້ເນາະ. ຖ້າເປັນຄົນຢູ່ໃນຕົວເມືອງກໍໄຄແດ່ ແບບເຂົາຂາຍເຄື່ອງຂາຍຂອງຫຍັງ ເຂົາກໍໄລ່ ເຂົາກໍບໍ່ໃຊ້ແຮງຫຼາຍ ຄືຕາມຊົນນະບົດເຮັດໄຮ່ໄຖນາ ເຜົາຖ່ານ ຫາໜໍ່ໄມ້ ຫາເຫັດອີ່ຫຍັງຂາຍນີ້ກໍທຸກເນາະ. ນີ້ກໍແດດອອກແລ້ວເນາະທຸກຄົນເນາະ ດຽວເຮົາຊິພາທຸກຄົນໄປຊິດເບັດເດີ. ກໍຂອບໃຈທຸກຄົນເດີ ຂອບໃຈ FC ທຸກຄົນທີ່ເຂົ້າມາຕິດຕາມ ແລະ ຊັບພອດນ້ອງສາວຄົນນີ້ຕະຫຼອດມາ. ໄປ ເຮົາຊິພາທຸກຄົນໄປໃສ່ເບັດເດີເນາະ ໃສ່ເບັດ. ບາງ ດຽວນີ້ກໍຝົນກໍຕົກຄູ່ມື້ເນາະ ແບບວ່ານ້ອງອອນອາດຊິບໍ່ມີເວລາໄປຖ່າຍຄລິບເຮືອນຜູ້ນີ້ ກໍຂໍໂທດຂໍອະໄພນຳ FC ຫຼາຍໆ ເພາະວ່າເສັ້ນທາງມັນກໍຍາກເນາະ ຍາມນີ້ເນາະ ຂີ້ຕົມກໍຫຼາຍໆ. ໄປ ເຮົາຊິພາທຸກຄົນໄປຫາແນວຢູ່ແນວກິນເດີ. ນີ້ເປັນເຂົ້າໂພດສາລີທີ່ນ້ອງປູກເອງເນາະ ເຮົາຊິຫັກມາຕົ້ມກິນ ນີ້ເຮົາຈີກທຸກຄົນ. ໝາກເຂົ້າໂພດແບບວ່າເຮົາປູກບໍ່ໄດ້ໃສ່ຝຸ່ນໃສ່ຝຸ່ຍ ມັນກໍເລີຍແບບໃນບໍ່ຫຼາຍເນາະ ເຮົາປູກຕາມທຳມະຊາດເລີຍ. ໄປ ພາທຸກຄົນໄປຫາແນວຢູ່ແນວກິນ. ຊິໄປຫາຊິດເບັດ ເຮົາກໍຕ້ອງຫາຂຸດຂີ້ກະເລື່ອນກ່ອນ ຂຸດຂີ້ກະເລື່ອນຫາເພື່ອເອົາໄປຊິດເບັດນະ. ຈັກໜ້ອຍກໍຮອດລະດູການໃສ່ເບັດກົບແລ້ວເນາະ. ນີ້ເນາະ ຂີ້ກະເລື່ອນ ນີ້ ທຸກຄົນຢ້ານຢູ່ບໍ່? ນີ້ເນາະ ກະເລື່ອນ ເຮົາຕ້ອງໄດ້ຫາເພື່ອໄປໃສ່ເບັດປາເນາະ. ໂອ້ ທຸກຄົນ ໂຕໃຫຍ່ອີ່ຫຼີໂຕ ນີ້ເລີຍ ກະເລື່ອນນະ ໄສ້ເດືອນ ໂຕນີ້ແຮງໂຕໃຫຍ່ເດ້ ໂຕໃຫຍ່ຫຼາຍກໍບໍ່ກ້າຈັບນະ ຢ້ານນະ. ໂຄນໂຕໂຄດໃຫຍ່ເລີຍໂຕ ໃຫຍ່ເນາະ ເປັນຕາຢ້ານ. ດຽວເຮົາກໍພາທຸກຄົນໄປຊິດເບັດເລີຍ. ຄັນແມງເມົາລົງ ເອົາແມງເມົາຊິດກໍໄດ້ຫຼາຍ. ມັນຊິລອງເອົາຂີ້ກະເລື່ອນໃສ່ໄດ້ຢູ່. ມື້ນັ້ນເຮົາເອົາແມງເມົາມາຊິດ ມື້ນີ້ເຮົາໃສ່ຂີ້ກະເລື່ອນ. ເຮົາຊິດຳແຕ່ນາຢ່າງດຽວກໍບໍ່ໄດ້ເນາະ ເຮົາຕ້ອງຫາແນວຢູ່ແນວກິນປົນກັນນຳ ເພື່ອປະຢັດລາຍຈ່າຍເລັກນ້ອຍເນາະ. ນີ້ທຸກຄົນ ຂີ້ກະເລື່ອນ. ໄປ ພາທຸກຄົນໄປຊິດ. ເຮົາກໍມາຮອດໝ່ອງຊິດເບັດ ເຮົາຊິຊິດກັນເລີຍ. ເຮົາມາຜູ້ດຽວເນາະ ມື້ນີ້ເນາະ ຍາກແດ່ເນາະ ກໍຂໍໂທດນຳ FC ຫຼາຍໆ. ນີ້ເບັດຊິດໂຕເກົ່າໂຕເດີມເຮົາອີກເນາະ. ກຳລັງເອົາຂີ້ກະເລື່ອນໃສ່ ລຸ້ນວ່າຊິໄດ້ຢູ່ບໍ່. ຊິໝານຄືມື້ນັ້ນຢູ່ບໍ່? ມື້ນັ້ນໂຄດມ່ວນເລີຍ ມາກັບນ້ອງສາວນຳເນາະ. ນີ້ເຮົາມາຄົນດຽວ. ຝົນຕົກນ້ຳມັນກໍຢາກຂຸ່ນແດ່ຈັກໜ້ອຍ. ໂອ້ ໃຈເຈົ້າ ແດດອອກ. ສົງໄສແບບວ່າເຫຍື່ອຂີ້ກະເລື່ອນມັນບໍ່ຄ່ອຍປານໃດ ມັນມັກເຫຍື່ອອັນ ນ້ຳລຸກແລ້ວເນາະ. ເພິ່ນວ່າມັນບໍ່ກິນນະທຸກຄົນ ກະເລື່ອນ ສົງໄສມັນບໍ່ມັກ. ຄືວ່າເຮົາຕ້ອງເພີ່ມເຫຍື່ອເຂົ້າໄປອີກບໍ່? ໃສ່ເຂົ້າໄປອີກ ລອງກ່ອນ ກິນເນາະ. ມື້ນີ້ສົງໄສຊວຍແລ້ວເນາະ ບໍ່ໄດ້ ບໍ່ໄດ້ປາ. ບໍ່ໄດ້ເນາະ ມື້ນີ້ສົງໄສເປັນມື້ຊວຍຂອງເຮົາເນາະ ເພິ່ນບໍ່ໄດ້. ບໍ່ໄດ້ ບໍ່ໄດ້ຊ້ຳເນາະ. ຄືວ່າເຮົາຕົວໃຫຍ່ບໍ່? ປົກກະຕິແລ້ວປາມັນກິນເນາະ ຂີ້ກະເດືອນ ແຕ່ມັນບໍ່ກິນ. ສົງໄສມັນບໍ່ແມ່ນແນວຂອງມັນ. ນບໍ່ກິນເນາະທຸກຄົນ. ເຮົາຊິໄດ້ເມືອຫາເຫຍື່ອໃໝ່. ໄປ ໄປຫາເຫຍື່ອມາໃໝ່. ເຫຍື່ອຂີ້ກະເດືອນມັນບໍ່ກິນເນາະ. ບໍ່ຄືມື້ນັ້ນເຮົາເອົາເຫຍື່ອນັ້ນ ມັນກິນກວ່າ. ມື້ນີ້ກິນແຫ້ວເນາະ ມື້ນີ້ເນາະ. ບໍ່ໄດ້ກິນປາຊ້ຳເນາະ. ໂອ້ຍ ໄດ້ກິນແຫ້ວຈ້ອຍ ມາຊິດເບັດກໍບໍ່ໄດ້ເນາະ. ໄປ ເມືອທຸກຄົນ. ກໍຂອບໃຈ FC ທຸກຄົນເດີ ທີ່ເຂົ້າມາໃຫ້ກຳລັງໃຈນ້ອງອອນເນາະ. ສຳລັບຄລິບນີ້ນ້ອງອອນກໍຂໍກ່າວຄຳວ່າສະບາຍດີ ໄວ້ພໍ້ກັນຄລິບໜ້າ. ກໍຂອບໃຈ FC ທຸກຄົນທີ່ມາໃຫ້ຄຳແນະນຳ ແລະ ຕິດຕາມນ້ອງສາວຄົນນີ້. ກໍຂອບໃຈຫຼາຍໆ ທີ່ໃຫ້ໂອກາດນ້ອງຄົນນີ້ເນາະ. ຂອບໃຈຫຼາຍໆເດີ. ສຳລັບຄລິບນີ້ນ້ອງອອນຂໍກ່າວຄຳວ່າສະບາຍດີ ໄວ້ພໍ້ກັນຄລິບໜ້າເດີ. ບາຍບາຍ. ຝາກທຸກຄົນເບິ່ງໂຄສະນາເພື່ອນ້ອງແດ່ເດີທຸກຄົນ. ໄປ ເມືອ ເພາະວ່າຈັກໜ່ອຍກໍລົງດຳນາ.